ໂອເຄ ເຈີກັນເຊົ້າວັນເສົາເນາະ. ດຽວເຮົາມາລົມກັນແບບສະບາຍໆເນາະ ຈິບກາເຟ. ໂອເຄ ດຽວເຮົາມາເບິ່ງວ່າ ເຮົາມາຕັ້ງຄຳຖາມຊັ້ນເນາະວ່າ ເອີຍ ປັດຈຸບັນເຮົາເຮັດວຽກໜັກ ທຸກຄົນເຮັດວຽກໜັກເນາະ ແລະ ເຮົາຍັງບໍ່ສາມາດທີ່ຈະຫຼຸດພົ້ນ ຫຼືວ່າເຮົາຍັງຈົນຢູ່ວ່າຊັ້ນຊະເນາະ. ບາງຄົນກໍອາດຈະເຄີຍມີຄຳຖາມກັບຕົວເອງວ່າ ເອີຍ ເຮົາກໍເຮັດວຽກໜັກເນາະ ເຮົາກໍເກັບເງິນ ເປັນຫຍັງເຮົາຍັງຈົນຢູ່ເນາະ ເຮົາຍັງລຳບາກຢູ່. ກໍບໍ່ເຖິງວ່າເຮົາຊິ ເຮົາດຸໝັ່ນຂະຫຍັນພຽນ ເຮົາບໍ່ເຖິງວ່າເຮົາຊິອຶດກິນອຶດຢາກເນາະ ແຕ່ກໍຄວາມໝາຍວ່າເຮົາຍັງເຮັດວຽກໜັກຂຶ້ນທຸກມື້ຢູ່. ໂອເຄ ຫຼາຍໆຄົນກໍຊິມີຄຳຖາມແບບນີ້ ແລ້ວມັນມີເຊັດຄວາມຮູ້ຫຍັງແຫຼະເນາະ ທີ່ຈະເຮັດໃຫ້ເຮົາແບບວ່າ ເຮົາສາມາດທີ່ຈະບໍລິຫານເງິນໄດ້ ຫຼືວ່າເງິນຂອງເຮົາມັນຊິເພີ່ມພູນຂຶ້ນ ໃນເມື່ອເຮົາເຮັດວຽກສະສົມເງິນຄຳ ນ້ຳພັກນ້ຳແຮງ ຫຼືວ່າແອັດເຊັດຂອງເຮົາ ເຮົາຊື້ຊັບສິນໄວ້ເນາະ. ແລະ ສິ່ງໜຶ່ງທີ່ບາງຄົນອາດຈະຮູ້ແຫຼະເນາະ ແຕ່ບາງຄົນອາດຈະຍັງບໍ່ທັນຮູ້ຈັ່ງຊີ້ ຫຼືວ່າເຊັດຄວາມຮູ້ຂອງເຮົາຄວນຈະຮູ້ໄວ້ ເຂົາຈະເອີ້ນວ່າ ຊັບສິນທີ່ມັນບໍ່ເສື່ອມຄ່າເນາະ ຫຼືວ່າມັນສາມາດຊິຮັກສາມູນຄ່າຂອງເຮົາໄວ້ໄດ້ໃນໄລຍະເວລາ. ຕົວຢ່າງວ່າເຮົາຫາເງິນມື້ນີ້ເນາະ ຄ່າແຮງງານຂອງເຮົາມື້ນີ້ ເຮົາຫາເບິດມື້ນີ້ ຄ່າແຮງງານຂອງເຮົາສາມາດທີ່ຈະຊື້ອາຫານໄດ້. ຕົວຢ່າງເຮົາກິນເຂົ້າປຽກເນາະ ເຮົາຊື້ອາຫານ ເຮົາຊື້ເຂົ້າປຽກໄດ້ຫ້າຖ້ວຍ ຄ່າແຮງງານເຮົາໃນມື້ນີ້ ແລ້ວເຮົາເອົາຄ່າແຮງງານເຮົາເກັບໄວ້ເນາະ ເຮົາໝັ້ນໃຈເລີຍວ່າຄ່າແຮງງານຂອງເຮົາມື້ນີ້ ຮອດມື້ອື່ນເຮົາຍັງສາມາດຊິຊື້ອາຫານໄດ້ອີກ ເຂົ້າປຽກຫ້າຖ້ວຍ. ແຕ່ຖ້າວ່າເຮົາເກັບຄ່າແຮງງານຂອງເຮົາໄວ້ອີກ 3 ປີເນາະ ເຮົາອາດຈະແບ່ງກິນເຂົ້າປຽກ ຕົວຢ່າງວ່າເຮົາຫາໄດ້ ຄ່າແຮງງານເຮົາກິນເຂົ້າປຽກໄດ້ຫ້າຖ້ວຍມື້ນີ້ ເຮົາອາດຈະກິນແຕ່ສອງຖ້ວຍ ສາມຖ້ວຍ ເຮົາຈົ່ງໄວ້ອີກ 4 ປີ 5 ປີໃນທາງໜ້າ ເພາະວ່າມື້ໜຶ່ງເຮົາອາດຈະບໍ່ສະບາຍບໍ ເຮົາເຮັດວຽກບໍ່ໄດ້ບໍ ຈັ່ງຊີ້ ເຮົາພໍໄດ້ຊິເອົາຄ່າແຮງງານເຮົາສ່ວນນັ້ນອອກມາຊື້ກິນເນາະ. ແລ້ວຖ້າເຮົາເກັບຄ່າແຮງງານຂອງເຮົາທີ່ໃນສິ່ງທີ່ມັນເສື່ອມຄ່າເນາະ ອີກ 5 ປີທາງໜ້າ ປົກກະຕິແຫຼະ ດຽວນີ້ເຮົາຊິມາຊື້ເຂົ້າປຽກກິນ ເຮົາຕ້ອງໃຊ້ເງິນເທົ່າໃດເກາະ ເຮົາຕ້ອງໃຊ້ເງິນອີກສີ່ເທົ່າເນາະ. ຕົວຢ່າງເຮົາເຄີຍຊື້ 10,000 ກີບຕໍ່ໜຶ່ງຖ້ວຍ ປັດຈຸບັນເຮົາຊື້ອາດຈະຊື້ 50 ຫຼືວ່າ 40 ເນາະ. ສະນັ້ນແຫຼະ ສິ່ງທີ່ເຮົາຮູ້ຊ້າເນາະ ກໍຄືເຂົາເອີ້ນວ່າ hard money ເນາະ ເງິນທີ່ສ້າງຍາກ. ສະນັ້ນແຫຼະ ໃນເມື່ອແຮງງານທີ່ເຮົາຫາມາໄດ້ເນາະ ກະເຮົາຄວນຈະປ່ຽນເປັນສິ່ງທີ່ມັນຮັກສານ້ຳພັກນ້ຳແຮງເຮົາ ຫຼືວ່າມູນຄ່າທີ່ເຮົາຫາມາໄດ້ຫັ້ນ ສາມາດ ເຮົາຊື້ເຂົ້າປຽກໄດ້ຫ້າຖ້ວຍ ອີກ 10 ປີ ມູນຄ່າທີ່ເຮົາຫາໄດ້ມື້ນີ້ ກໍຍັງສາມາດທີ່ຈະຊື້ເຂົ້າປຽກໄດ້ຫ້າຖ້ວຍເທົ່າເກົ່າ ຫຼືຫຼາຍກວ່າເກົ່າເນາະ. ອັນນີ້ກໍຊິແມ່ນ ກໍຊິເອີ້ນວ່າເປັນສິ່ງທີ່ມັນສາມາດຊິເກັບມູນຄ່າຜ່ານການເວລາໄດ້ເນາະ. ໂອເຄ ດຽວມັນຊິຍາວເນາະ ດຽວພາດຕໍ່ໄປ ດຽວເຮົາມາລົມກັນຕື່ມວ່າມັນມີຫຍັງແດ່.